ກຳລັງຍ່າງເດີພີ່ນ້ອງເນາະ ໃກ້ຊິຮອດບ່ອນຈຸດເຮັດວຽກແລ້ວພີ່ນ້ອງ. ກຳລັງຍ່າງຕອນນີ້ພີ່ນ້ອງເນາະ. ເອົາ ໃຜເຫັນຄລິບນີ້ກໍຢ່າລືມ ຢ່າພາດເດີພີ່ນ້ອງ ກົດໄລ ກົດແຊ ກົດຕິດຕາມເນາະ ເພື່ອວ່າຄຳຊິເຮັດຄລິບຕໍ່ໄປພີ່ນ້ອງ. ເພາະວ່າຝັ່ງລາວ ຫຼືວ່າຝັ່ງໄທ ຫຼືວ່າຢູ່ໃນຕ່າງປະເທດເນາະ ຍິນດີຕ້ອນຮັບເດີພີ່ນ້ອງ. ຂອບຄຸນນະຄັບ. ສະບາຍດີພີ່ນ້ອງ ສະບາຍດີ FC ທຸກຄົນເດີພີ່ນ້ອງ. ສະບາຍດີທາງພາກລາວ ສະບາຍດີທາງພາກໄທ ຫຼືວ່າຢູ່ໃນຕ່າງປະເທດ ຍິນດີຕ້ອນຮັບພີ່ນ້ອງທີ່ເຂົ້າຊ່ອງບ່າວຄຳສະໄໝຊົນນະບົດ Channel ພີ່ນ້ອງເນາະ. ມື້ນີ້ບ່າວຄຳກະມາເຮັດວຽກພີ່ນ້ອງເນາະ. ຝົນກະຕົກພີ່ນ້ອງເອີຍ ເສັ້ນທາງກະຍາກເດີພີ່ນ້ອງເນາະ ຢູ່ໃນ ສປປ ລາວ ພີ່ນ້ອງ. ຂອບຄຸນເດີ ຂອບຄຸນ FC ທຸກຄົນເດີພີ່ນ້ອງ. ໃຜເຂົ້າມາແລ້ວກໍຢ່າລືມມາກົດເລີບ ກົດໄລ ກົດ Subscribe ບ່າວຄຳເດີພີ່ນ້ອງ ເພື່ອກຳລັງໃຈກັນເນາະ. ຝາກຊ່ອງບ່າວຄຳສະໄໝຊົນນະບົດ Channel ພີ່ນ້ອງເນາະ. ໃຜເຂົ້າມາແລ້ວຢ່າລືມກົດເລີບ ກົດໄລ ພີ່ນ້ອງ ກົດເພື່ອກຳລັງໃຈກັນເນາະ. ຫຼືວ່າ FC ທາງພາກລາວ ພາກໄທ ຫຼືວ່າຢູ່ໃນຕ່າງປະເທດ ພີ່ນ້ອງ ຍິນດີຕ້ອນຮັບທີ່ເຂົ້າຊ່ອງບ່າວຄຳສະໄໝຊົນນະບົດ Channel ພີ່ນ້ອງເນາະ. ວັນນີ້ມາພົບພໍ້ກັບບ່າວຄຳສະໄໝຊົນນະບົດ Channel ເດີພີ່ນ້ອງ. ໄປຊົມກັນເລີຍພີ່ນ້ອງເນາະ. ສະບາຍດີພີ່ນ້ອງ ຫຼືວ່າສະຫວັດດີເດີພີ່ນ້ອງ. ສະບາຍດີທາງພາກລາວ ສະບາຍດີທາງພາກໄທ ຫຼືວ່າຢູ່ໃນຕ່າງປະເທດພີ່ນ້ອງເນາະ ທີ່ເຂົ້າຊ່ອງບ່າວຄຳສະໄໝຊົນນະບົດ Channel ພີ່ນ້ອງເນາະ. ມື້ນີ້ກະທາງທີມງານເຮົາກະເລີ່ມປະຕິບັດວຽກຄືເກົ່າພີ່ນ້ອງ ກຳລັງໄປເຮັດວຽກເນາະ ກຳລັງຍ່າງພີ່ນ້ອງ. ບັນຍາກາດຍາມເຊົ້າເດີພີ່ນ້ອງ ຕອນນີ້ເນາະ ຝົນກະຕົກພີ່ນ້ອງ ທາງກະຍາກເລີຍພີ່ນ້ອງເອີຍ. ນີ້ກຳລັງຊິໄປແລ້ວນີ້. ເອົາ ພ້ອມບໍ່? ພ້ອມເນາະ. ຝົນມາແລ້ວພີ່ນ້ອງ ຝົນກະຕົກ. ໂອ້ ທາງກະຍາກພີ່ນ້ອງ ໄປບໍ່ໄດ້ແລ້ວຕອນນີ້ ທາງຍາກພີ່ນ້ອງ. ເອົາ ໄປຕິດຕາມໄປເລີຍພີ່ນ້ອງ ກຳລັງຍ່າງເນາະ ກຳລັງຍ່າງພີ່ນ້ອງຕອນນີ້ເນາະ ກຳລັງຍ່າງເລີຍພີ່ນ້ອງເອີຍ ທີມງານເຮົາ. ແຕ່ນີ້ກະປະມານຢູ່ 400 ແມັດພີ່ນ້ອງ ຍ່າງເນາະ ຮອດຈຸດບ່ອນເຮັດວຽກ. ຕາມກັນເດີພີ່ນ້ອງເນາະ ເພື່ອຊິຮອດພີ່ນ້ອງ. ຝົນກະຕົກເນາະ ທາງກະຍາກໆໜ້ອຍໜຶ່ງພີ່ນ້ອງ ເຮັດວຽກແຕ່ລະມື້ພີ່ນ້ອງ ແນວນີ້ແຫຼະເນາະ ໄປຕາມດົງຕາມປ່າພີ່ນ້ອງ ຖືກະຕຸກນ້ຳໄປນຳເນາະ ເວລາ ເພາະວ່າເຮົາຊິເອົາຕຸກໃຫຍ່ໄປ ມັນກະຍາກໆພີ່ນ້ອງ ເຮົາແບກຢ້ານມັນມື່ນເນາະ ປະຫຼາດ. ເອົາ ບັນຍາກາດຍາມເຊົ້າພີ່ນ້ອງ. ເອົາ ຄ່ອຍໆຍ່າງເດີພີ່ນ້ອງເນາະ ຄ່ອຍໆຍ່າງຄ່ອຍໄປພີ່ນ້ອງ. ຕອນນີ້ກຳລັງຍ່າງເຮັດວຽກເນາະ. ເອົາ ໃຜເຫັນຄລິບນີ້ແລ້ວເດີພີ່ນ້ອງເນາະ ກໍຢ່າລືມຕິດຕາມບ່າວຄຳເດີພີ່ນ້ອງເນາະ ບ່າວຄຳຊິເຮັດຄລິບຕໍ່ໄປພີ່ນ້ອງ. ຫຼາຍໆຄົນທີ່ຖາມບ່າວຄຳຢູ່ໃນຄລິບເນາະ ຫຼືວ່າເວລາບ່າວຄຳຂຶ້ນເນາະ ຂຶ້ນເວທີ ຫຼາຍຄົນກໍຖາມບ່າວຄຳເຮັດວຽກຫຍັງເນາະ ກະແບບນີ້ແຫຼະພີ່ນ້ອງ ວຽກບ່າວຄຳເນາະ. ບັນຍາກາດຍາມເຊົ້າ ຝົນກໍເຊົາຕົກພີ່ນ້ອງ. ໂອ້ຍ ທາງກໍຍາກໆໜ້ອຍໜຶ່ງເດີພີ່ນ້ອງເນາະ ລົດໄປບໍ່ໄດ້ ຍ່າງເນາະ. ທາງທີມງານບ່າວຄຳກໍກຳລັງຍ່າງພີ່ນ້ອງ ເພື່ອຊິຮອດຈຸດບ່ອນເຮັດວຽກກໍປະມານ 400 ແມັດເນາະ. ຕອນນີ້ກໍຢູ່ບ້ານຕາຍົງພີ່ນ້ອງ ເມືອງນອງ ແຂວງສະຫວັນນະເຂດເນາະ ກຳລັງເຮັດວຽກ ກຳລັງຍ່າງໄປຕອນເຊົ້າ. ກໍຄືຫຼາຍໆຄົນພີ່ນ້ອງ ປະມານຢູ່ 11 ຄົນເນາະ ເພື່ອຊິຮອດພີ່ນ້ອງ. ຝົນກໍຍັງຊິຕົກ ຍັງມືດຢູ່ຕອນນີ້ພີ່ນ້ອງເນາະ ຍັງມືດຢູ່ຕອນນີ້ ຝົນກໍກຳລັງຊິຕົກ. ໃກ້ກຳລັງຂຶ້ນພູພີ່ນ້ອງ ກຳລັງຊິຮອດພູແລ້ວເນາະ. ບັນຍາກາດຍາມເຊົ້າພີ່ນ້ອງ ແຖວຊົນນະບົດເນາະ ທາງກະຍາກ ເປັນຂີ້ຕົມ ເປັນນັ້ນເນາະ ຝົນຕົກມາພີ່ນ້ອງ. ກຳລັງຍ່າງເດີພີ່ນ້ອງຕອນນີ້ເນາະ. ເອົາ ຂຶ້ນມາ ຂຶ້ນມາ ທາງທີມງານເຮົາພີ່ນ້ອງ ຕອນນີ້ກຳລັງຂຶ້ນພູພີ່ນ້ອງເນາະ. ບັນຍາກາດຍາມເຊົ້າແຖວຊົນນະບົດພີ່ນ້ອງ. ສູ້ໆເດີ ສູ້ໆເດີ. ເມື່ອຍບໍ່? ເມື່ອຍແລ້ວ. ເອົາ ຝາກກຳລັງໃຈຕິດຕາມເດີພີ່ນ້ອງ. ຫຼາຍໆຄົນພີ່ນ້ອງ ປະມານຢູ່ 11 ຄົນເນາະ ທາງທີມງານເຮົາກຳລັງເດີນປ່າມື້ນີ້. ເອົາ ສູ້ໆເດີ ສູ້ໆເດີ. ກຳລັງຍ່າງ ບັນຍາກາດຍາມເຊົ້າ. ເມື່ອຍບໍ່ ເມື່ອຍບໍ່? ເອົາ ເມື່ອຍບໍ່ ເມື່ອຍ ບໍ່ເມື່ອຍເນາະ. ໄດ້ເຮົາໜ້າເຮົາ ເມື່ອຍບໍ່? ອັນນີ້ຊ່ອຍແດ່. ເມື່ອຍແລ້ວ ບໍ່ໄຫວແລ້ວ. ເອົາ ໄປ ກຳລັງຍ່າງພີ່ນ້ອງ ເພື່ອຊິຮອດບ່ອນຈຸດເຮັດວຽກກໍປະມານຢູ່ ຍັງອີກ 300 ເນາະ 300 ແມັດພີ່ນ້ອງ. ຫຼັກໜຶ່ງ ເຈົ້າຂີ້ໂຕ້. ນັ້ນໆ ເອົາ ໄປໆ ຍັງບໍ່ຮອດບ່ອນຈຸດເຮັດວຽກພີ່ນ້ອງ ກຳລັງຍ່າງ ຍ່າງຂຶ້ນພູເນາະຕອນນີ້. ອ້າວ ທີມງານເຮົາພີ່ນ້ອງ ບັດນີ້ແຫຼະເຮັດວຽກພີ່ນ້ອງ ແຕ່ລະມື້ເນາະ ຂຶ້ນພູຂຶ້ນຜາບ່າວຄຳພີ່ນ້ອງ. ຫຼາຍຄົນທີ່ຖາມວ່າຄຳເຮັດວຽກຫຍັງ ເພິ່ນວ່າ ອັນນີ້ແຫຼະ ສູ້ໆໆ ຄ່ອຍໆເດີນພີ່ນ້ອງ. ກຳລັງຂຶ້ນພູແຫຼະຕອນນີ້. ບັນຍາກາດ ເມື່ອຄືນນີ້ຝົນຕົກພີ່ນ້ອງ ຢູ່ນີ້ເນາະ ກໍເລີຍວ່າຍ່າງອີກພີ່ນ້ອງ ຕອນນີ້. ຝາກກຳລັງໃຈ ຝາກຕິດຕາມເດີພີ່ນ້ອງ. ສູ້ໆເດີທີມງານເຮົາ ຍ່າງຄ່ອຍໄປເນາະ ເພື່ອຊິຮອດບ່ອນຈຸດເຮັດວຽກພີ່ນ້ອງ. ຍັງບໍ່ຮອດເດີພີ່ນ້ອງ ກຳລັງຍ່າງເນາະ. ມີແຕ່ດົງພີ່ນ້ອງເທົ່ານີ້. ມືດແລ້ວເນາະ ຝົນຕົກມາເນາະ. ອາກາດພີ່ນ້ອງ ອໍ ພີ່ນ້ອງ ເຂົາເຈົ້າປູກມັນເນາະ ແຖວນີ້ເນາະ ບັນຍາກາດພີ່ນ້ອງ. ອໍ ໂຕ ປູກກ້ວຍພີ່ນ້ອງ. ບັນຍາກາດຍາມເຊົ້າເດີພີ່ນ້ອງ. ຍັງບໍ່ຮອດບ່ອນຈຸດເຮັດວຽກພີ່ນ້ອງ ຕອນນີ້ພັກຜ່ອນກ່ອນ ພັກຜ່ອນປະມານ 10 ນາທີ ແລະຊິເຮັດວຽກຕໍ່. ເມື່ອຍບໍ່ຫັ້ນນະ? ເມື່ອຍເນາະ ສູ້ໆເດີ. ອໍ ອ້າຍໃຫຍ່ ພັກຜ່ອນກ່ອນພີ່ນ້ອງ ປະມານ 5-6 ນາທີ ແລ້ວກະຊິເຮັດວຽກເນາະ. ຍັງບໍ່ທັນຮອດບ່ອນຈຸດເຮັດວຽກເດີຕອນນີ້ພີ່ນ້ອງ. ມຸງໄຟບ້ານອ້າຍ. ຈັກໜ້ອຍກ່ອນ. ເອົາ ໃຜເຫັນຄລິບນີ້ແລ້ວກໍຢ່າພາດເດີພີ່ນ້ອງ ກົດໄລ ກົດແຊ ກົດບັກຄຳເດີ ກົດແຊ ແມ່ນກົດຕິດ